ອັນນີ້ແມ່ນຕົວແມ່ເດີ້ ຂ້າງຂາວໆນີ້ເປັນຕົວແມ່. ອອກແລ້ວ ຮຽບຮ້ອຍແລ້ວ. ນີ້ກົບເຮົາຍັງປະມານ ສະບາຍດີພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ພາພີ່ນ້ອງມາຄັດກົບເນາະ, ກົບພໍ່ແມ່ພັນຂອງເຮົາ ທີ່ເຮົາລ້ຽງໄວ້ໃນປີ 2025 ແລ້ວເຮົາຈະມາເປັນພໍ່ແມ່ພັນໃນປີ 2026 ເນາະ. ອັນນີ້ຄືຕົວແມ່ເນາະ, ຈະມາແຍກເບິ່ງວ່າຕົວໃດເປັນຕົວຜູ້ຕົວແມ່ເນາະ. ບາງໂຕມັນກະຍັງບໍ່ທັນໄດ້ອອກເພດ ເພາະວ່າກົບມັນມາກໍເດືອນ 2 ຄັນອາຍຸ 1 ປີຂຶ້ນໄປແລ້ວ ມັນຈະອອກເພດເຕັມເລີຍເນາະ. ແຕ່ວ່າສ່ວນໃຫຍ່ແລ້ວກໍອອກເພດແລ້ວ ແຕ່ມີບາງໂຕເທົ່ານັ້ນທີ່ວ່າຍັງບໍ່ທັນໄດ້ອອກເພດ. ສ່ວນໃຫຍ່ກໍຖືວ່າອອກເພດໄປແລ້ວເນາະ. ເຮົາເບິ່ງມັນກໍມີຢູ່ ສ່ວນຫຼາຍກໍເບິ່ງຄາງມັນນັ້ນແຫຼະເນາະ. ອັນນີ້ຄືເປັນຄາງ ຈະສັງເກດເຫັນວ່າຄາງມັນຈະມີຈຸດດຳໆຢູ່ຂ້າງໆນີ້ເນາະ ສອງເບື້ອງ ຂ້າງນັ້ນຂ້າງນີ້. ອັນນີ້ໝາຍເຖິງວ່າເປັນຕົວຜູ້ເນາະ ນີ້ຖືວ່າເປັນຕົວຜູ້. ຈະມີບ່ອນທີ່ວ່າມັນກ່ອງສຽງມັນ ເຂົາເອີ້ນວ່າກ່ອງສຽງມັນເນາະ. ຖ້າເປັນຕົວແມ່ມັນກໍຈະບໍ່ມີກ່ອງສຽງເນາະ, ຄາງມັນກໍຈະຂາວໂລດ. ຄືຕົວນີ້ນີ້ຄາງມັນຈະອອກດຳເນາະ ບໍ່ອອກຂາວ ແຕ່ວ່າເປັນເພດແມ່ເນາະ. ສັງເກດວ່າຄາງມັນຈະກ້ຽງກົມເລີຍເນາະ, ອາດຈະບໍ່ອອກຂາວ ແຕ່ວ່າມັນຈະມີຈຸດດຳ. ຄືຕົວນີ້ອອກຂາວລ້ວນເລີຍເນາະ ເປັນຕົວແມ່ເນາະ. ເຖິງວ່າບາງໂຕມັນຈະບໍ່ທັນເຫັນຈຸດດຳໆເນາະ, ຖ້າວ່າເປັນຕົວຜູ້ ແຕ່ກໍສັງເກດເຫັນວ່າຢູ່ບ່ອນຈຸດທີ່ມັນຈະເປັນກ່ອງສຽງນັ້ນເນາະ ມັນຈະມີຮອຍຢູ່ເນາະ. ອັນນີ້ກໍຄືຕົວແມ່ ມັນຈະມີບາງໂຕທີ່ບໍ່ທັນອອກກ່ອງສຽງ ມັນຈະມີຮອຍຢູ່ ອາດຈະບໍ່ທັນດຳເນາະ ແຕ່ວ່າມັນກໍສັງເກດເຫັນໄດ້ວ່າມັນຈະມີຈຸດກ່ອງສຽງຂອງມັນໄວ້ໃຫ້. ພໍ່ແມ່ພັນເຮົາປີນີ້ບໍ່ໃຫຍ່ປານໃດເນາະ, ແຕ່ວ່າມັນກໍບໍ່ນ້ອຍເກີນໄປ ກໍພໍໄດ້ຢູ່ເນາະ. ຂະໜາດກໍປະມານ 3 ຫາ 4 ໂຕໂລ ກໍຖືວ່າບໍ່ນ້ອຍເກີນໄປເນາະ. ຖ້າຫາກວ່າໂຕໃຫຍ່ແທ້ ໂຕດຽວກໍ 8 ຂີດ ນີ້ຖືວ່າໂອເຄລະ 8 ຂີດຫາໂລໜຶ່ງເນາະ. ແຕ່ວ່າບໍ່ໃຫ້ນ້ອຍເກີນໄປເນາະ, 5 ໂຕໂລນີ້ຖືວ່າຢາກນ້ອຍເນາະ, 5 6 ໂຕໂລນີ້ຖືວ່ານ້ອຍ. ເຮົາຈະບໍ່ເອົາເນາະ, ເຮົາຈະເອົາຂະໜາດ 3 4 ໂຕໂລນີ້ມັນພໍດີງາມເລີຍເນາະ. ຄືໂຕນີ້ຫັ້ນໄດ້ຢູ່ 3 ໂຕໂລເນາະ, ເບິ່ງຄືບໍ່ອ້ວນປານໃດເນາະ, ແຕ່ເຮົາຕິດເບິ່ງແລ້ວໄດ້ 3 ໂຕໂລເນາະ. ຫຼັງຈາກເຮົາຄັດອອກມາແລ້ວ ເຮົາກໍຈະມາເລັ່ງເກືອມັນອີກເນາະ, ກ່ອນທີ່ຈະປະສົມພັນ. ເຮົາຄັດອອກມາ ເຮົາບໍ່ທັນໄດ້ປະສົມພັນເລີຍເນາະ, ເຮົາຈະເກືອມັນສາກ່ອນ ບຳລຸງໃຫ້ມັນອ້ວນຂຶ້ນກວ່າເກົ່າກ່ອນເນາະ, ກ່ອນເຮົາຈະລົງອ່າງປະສົມພັນ. ກົບເຮົາລຸ້ນນີ້ຖືວ່າອາຍຸໄດ້ 10 ເດືອນເນາະ, ເພາະວ່າເຮົາເລີ່ມລ້ຽງຕັ້ງແຕ່ປີໃໝ່ລາວຂອງປີກາຍ, ລຸ້ນທຳອິດຂອງລູກກົບເຮົາປີກາຍເນາະ. ເຮົາເລີ່ມລ້ຽງມາຮອດປັດຈຸບັນນີ້ກໍພໍດີ 10 ເດືອນ, ຖືວ່າອາຍຸຄົບກຳນົດແລ້ວເນາະ 10 ເດືອນ ຖ້າສາມາດປະສົມພັນໄດ້ ຢ່າງຕ່ຳເນາະ ໃຫ້ໄດ້ 10 ເດືອນ ຖືວ່າປະສົມພັນໄດ້ແລ້ວ. ຢູ່ໃນຊ່ວງເດືອນ 2 ເຮົາກໍຈະເລັ່ງອາຫານເນາະ, ຈະໃຫ້ອາຫານຄົບເຊົ້າ ທ່ຽງ ແລງ ເພື່ອບຳລຸງໃຫ້ມັນອ້ວນພີເນາະ ກ່ອນທີ່ເຮົາຈະເຂົ້າອ່າງປະສົມພັນ. ຊ່ວງໄລຍະນີ້ເຮົາກໍຈະແຍກລ້ຽງເນາະ, ອ່າງ ອັນນີ້ຄືຕົວແມ່ທີ່ເຮົາຄັດອອກມາແລ້ວເນາະ. ຖືວ່າເຮົາໄດ້ຢູ່ທັງເບິດ 150 ໂຕ ເຮົາຄັດອອກມາແລ້ວເນາະ, ແລ້ວກໍຍັງມີອ່າງຕົວນັ້ນອີກເນາະ, ຕົວແມ່ຄືກັນເນາະ 60 ໂຕຢູ່ໃນອ່າງຕົວນີ້, ຖືວ່າມີຢູ່ 60 ໂຕ. ເຮົາຄັດຕົວຜູ້ອອກຮຽບຮ້ອຍແລ້ວເນາະ, ໄດ້ 60 ພໍດີເລີຍ. ເຮົາແຍກຂະໜາດ ຍ້ອນວ່າຕົວນີ້ມັນໃຫຍ່ກວ່າເນາະ, ສ່ວນວ່າຕົວນີ້ແມ່ນອ່າງຕົວຜູ້. ເຮົາໄດ້ຕົວຜູ້ຢູ່ທັງເບິດ 130 ໂຕ, ຖືວ່າບໍ່ສ່ຳກັບຕົວແມ່ເນາະ, ຍັງນ້ອຍກວ່າຕົວແມ່. ແຕ່ກໍບໍ່ເປັນຫຍັງເນາະ, ເຮົາຍັງມີອ່າງອີກອ່າງໜຶ່ງ ທີ່ວ່າເປັນຕົວຜູ້ ທີ່ຈະຄັດເອົາຕົວຜູ້, ແຕ່ວ່າມັນເປັນລຸ້ນຫຼັງມາອີກເນາະ, ອາຍຸບໍ່ທັນຮອດ 10 ເດືອນ ຕົວຜູ້ຕົວໃໝ່. ແຕ່ສ່ວນຕົວນີ້ນີ້ແມ່ນຄົບ 10 ເດືອນແລ້ວ, ເຮົາຈະແຍກອອກຕ່າງຫາກ ເພື່ອວ່າເຮົາພ້ອມທີ່ຈະປະສົມພັນແລ້ວເນາະ. ສະຫຼຸບແລ້ວຄືເຮົາໄດ້ 100 ປາຍກວ່າຄູ່ ບໍ່ຮອດ 200 ຄູ່ຊ້ຳເນາະ. ເພາະວ່າຕົວຜູ້ໄດ້ແຕ່ 130 ແຕ່ເຮົາຍັງມີຄອກນັ້ນອີກ ຍັງມີຄອກນັ້ນນີ້ ເຮົາຊິແຍກ ເຮົາຍັງບໍ່ທັນໄດ້ແຍກຄອກນີ້ເນາະ. ນີ້ກໍຫຼາຍຢູ່ ຕົກ ແຕ່ວ່າຄອກຕົວນີ້ນີ້ມັນກົບນຳຫຼັງຕົວນີ້ຫັ້ນເນາະ ປະສົມພັນເລີຍບໍ່ທັນໄດ້ເນາະ ຕ້ອງໄດ້ປະໄວ້ອີກປະມານເດືອນ 5 ເດືອນ 6 ຈຶ່ງຊິປະສົມພັນໄດ້ຕົວນີ້ເນາະ. ອາຍຸມັນບໍ່ທັນຮອດ ແຕ່ຊຸມນັ້ນອາຍຸຮອດເບິດແລ້ວ ສອງອ່າງຊຸມນັ້ນອາຍຸຮອດແລ້ວ ແຕ່ອ່າງນີ້ອາຍຸຍັງບໍ່ຮອດ. ປົກກະຕິຢາກໄດ້ໄວ້ 300 ພຸ້ນ ກໍເອົາໄວ້ຫຼາຍຢູ່ ແຕ່ວ່າມັນຕາຍນຳ ແລ້ວກະມັນອັນນັ້ນ ເອົາໄປກິນນຳແດ່ ຂາຍນຳແດ່ ຂາຍເກີນບາດນີ້ ມັນກໍເລີຍລົງ. ຄອກກົບຕົວນີ້ ມີກົບຢູ່ຫຼາຍເຕີບເດ້ ແຕ່ວ່າຜັກຕົບມັນຫຼາຍ. ມື້ນີ້ເຮົາຊິເອົາຜັກຕົບອອກ ມາເບິ່ງວ່າຊິມີກົບຢູ່ຫຼາຍປານໃດ. ຍັງບໍ່ຫຼາຍ ອອກແລ້ວຮຽບຮ້ອຍແລ້ວ. ກົບເຮົາຍັງປະມານໄດ້ຢູ່ 100 ປາຍ ນີ້ຫຼາຍ 100 ປາຍນີ້ແຫຼະ. ແລ້ວເຮົາຈະຄັດເອົາຕົວຜູ້ນີ້ ຄັດເອົາຕົວຜູ້ໄວ້ ໜ້າຈະໄດ້ຢູ່ປະມານ 50-60 ຕົວຜູ້. ເບິ່ງຕົວຜູ້ຫຼາຍຢູ່ ຕົວແມ່ບໍ່ຫຼາຍ ຊິໄດ້ຕົວຜູ້ຢູ່.